ສະບາຍດີພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນເດີ. ມື້ນີ້ກໍມາພົບມາພໍ້ກັນຄືເກົ່າ. ມື້ນີ້ຊິພາທຸກຄົນໄປຂຸດໜໍ່ໄມ້ເນາະພີ່ນ້ອງເນາະ. ຂຸດໜໍ່ໄມ້ໄລ່ຢູ່ກັບໜໍ່ໄມ້ບົງເດີພີ່ນ້ອງເດີ. ນີ້ຄືໜໍ່ໄມ້ໄລ່ເນາະ ກຳລັງປົ່ງອອກມາພີ່ນ້ອງ. ກຳລັງງາມໆເລີຍ ມາສັບນຳກັນເດີພີ່ນ້ອງເດີ. ໜໍ່ໄມ້ໄລ່ ຝົນຕົກມາ ອອກມາ ຝົນຕົກ ມັນອອກມາບ້າຫຼາຍໆເນາະພີ່ນ້ອງເນາະ. ໜໍ່ໄມ້ໄລ່. ພໍໄດ້ຕົ້ມ ພໍໄດ້ແກງຢູ່ເດີພີ່ນ້ອງເດີ. ໜໍ່ໄມ້ໄລ່ໜໍ່ງາມໆ ບ່ອນນີ້ກໍຫຼາຍຍອດຢູ່ນີ້ ໜໍ່ສັ້ນໆເນາະພີ່ນ້ອງເນາະ. ໂອ້ຍ ຕັດແລ້ວ ຫາຢູ່ຫາກິນຕາມທຳມະຊາດ ຕັດ ຕາມແຄມໄຮ່ແຄມຮົ້ວເນາະພີ່ນ້ອງເນາະ. ແຄມໄຮ່ແຄມນານີ້ເດີພີ່ນ້ອງ. ໜໍ່ໄມ້ໄລ່ ໄດ້ທັງໜໍ່ໄມ້ໄລ່ ແລະກໍໜໍ່ໄມ້ບົງພ້ອມພີ່ນ້ອງ. ມາຂຸດໜໍ່ໄມ້ນຳກັນເດີພີ່ນ້ອງເດີ. ຫາຢູ່ຫາກິນຕາມພາສາບ້ານນອກບ້ານນາເຮົາພີ່ນ້ອງ. ເອົາໝົດເລີຍ ໜໍ່ໄມ້ກໍໂຕນ້ອຍໂຕໃຫຍ່ ເອົາໝົດ. ເອົາໄປຕົ້ມກິນ ໄປແກງກິນແຊບຫວານເດີພີ່ນ້ອງເດີ. ໜໍ່ໄມ້ໄລ່ ໜໍ່ໄມ້ໄລ່ ໜໍ່ໄມ້ບົງຫວານເນາະພີ່ນ້ອງເນາະ. ເຂົາຂຸດເອົາໄວ້ຫັ້ນນະ. ໜໍ່ໄມ້ໄລ່ກໍຢູ່ຕາມແຄມນາແຄມຮົ້ວນະພີ່ນ້ອງເນາະ. ແຕ່ວ່າຍັງອອກບໍ່ຫຼາຍປານໃດເດີພີ່ນ້ອງເດີ. ບາງກໍກໍອອກ ບາງກໍກໍບໍ່ອອກເນາະ ໜໍ່ໄມ້ໄລ່ກໍ. ບ່ອນໃດດິນມັນອ່ອນ ມັນຊຸ່ມ ມັນກໍອອກເນາະ. ບ່ອນໃດດິນແຂງ ດິນໜຽວ ກໍໃຫຍ່ໆນີ້ຍັງບໍ່ທັນໄດ້ອອກເດີພີ່ນ້ອງເດີ. ສັບເອົາໝົດ ພຸ້ນແຫຼະ ບາດດຽວເລີຍ ຝົນຕົກຫຼາຍໆ ດຸໆພຸ້ນເນາະ ປະມານເດືອນ 7 ເດືອນ 8 ພຸ້ນເນາະ. ໜໍ່ໄມ້ປົ່ງຫຼາຍ ເດືອນ 7 ເດືອນ 8. ຍາມນີ້ມັນອອກບາງກໍເນາະ. ກໍນ້ອຍລະອອກກ່ອນ ກໍໃຫຍ່ລະອອກນຳຫຼັງພີ່ນ້ອງ. ກໍໃຫຍ່ລະດິນມັນແຂງເນາະ. ຄືວ່າແຂງເທີຍ. ພໍໄດ້ຕົ້ມ ພໍໄດ້ແກງພີ່ນ້ອງ ໄປຫາກໍພໍໄດ້ກິນຢູ່. ໂອ້ຍ ໜໍ່ໄມ້ໄລ່ ງາມແດ່ ຂີ້ຮ້າຍແດ່ ເອົາມາເລີຍ. ອັນນີ້ຄືໜໍ່ໄມ້ບົງເດີພີ່ນ້ອງເດີ ເບິ່ງມັນປົ່ງຊ້ອນກັນຢູ່ເນາະ ໜໍ່ໄມ້ບົງເນາະ. ອັນນີ້ມັນຕາມັນເນາະ ແຕ່ວ່າມັນງາມ ມັນກໍເລີຍເອົາ ເອົາໄປຕົ້ມກິນກໍແຊບຄືກັນເດີເນາະ. ໜໍ່ໄມ້ບົງເດີພີ່ນ້ອງເດີ ມາສັບໜໍ່ໄມ້ນຳກັນເນາະ. ສັບແນວໃດ? ສັບຕົວນີ້ອີກ ສັບແນວໃດ? ຫຍັບມື. ຕາມັນຕົວໃດສັ້ນເຮົາກໍປະໄວ້ ຖ້າມັນຍາວເຮົາຈຶ່ງໄປເອົາເນາະ. ເຮົາເລືອກເອົາຕົວມັນຍາວ. ໜໍ່ໄມ້ບົງກໍມີຕົວສັ້ນພ້ອມພີ່ນ້ອງ ຕົວຂາວໆ ຂຸດເອົາກໍໄດ້ເນາະຫັ້ນ. ນີ້ ຕົວນີ້ຫວານຄັກຂະໜາດເລີຍພີ່ນ້ອງ ແກງ ວ່າຕົ້ມຈ້ຳແຈ່ວກໍແຊບເດີ. ຂຸດເອົາກໍໄດ້ເນາະ ນີ້ເນາະ ງາມໆເລີຍນີ້ ຂາວຈັ້ວໂລດນີ້ເນາະ. ຄັກຫຼາຍຕົວນີ້ ສຸດຍອດ. ຫາຂຸດໜໍ່ໄມ້ໜໍ່ນາງມາກິນເດີພີ່ນ້ອງເດີ. ຕາມແຄມຮົ້ວແຄມນາ. ອາຫານບ້ານນອກບ້ານນາເຮົາເນາະ. ຂຸດໜໍ່ໄມ້ ໜໍ່ໄມ້ບົງກໍມີໜໍ່ສູງນຳແດ່ ໜໍ່ຕ່ຳນຳແດ່ເນາະ ປະປົນກັນໄປເດີພີ່ນ້ອງເດີ. ອອກຫຼາຍຢູ່ເນາະ ພີ່ນ້ອງເນາະ. ຂຸດກໍໂຕເອົາມື້ກ່ອນຫັ້ນເນາະ ພີ່ນ້ອງເນາະ ໂຕເອົາຄລິບໃຫ້ເບິ່ງໂຕມື້ກ່ອນຫັ້ນເດີນີ້ເນາະ. ມີໜໍ່ສູງແດ່ ໜໍ່ຕ່ຳແດ່ ອອກຫຼາຍພີ່ນ້ອງ ຊຸດນີ້ເນາະ. ງວດນີ້ອອກຫຼາຍຊຸດນີ້ນະ ບໍ່ຄືມື້ກ່ອນ ມື້ກ່ອນຫັ້ນອອກຫຼາຍຢູ່ ແຕ່ຝົນຕົກ ກໍເລີຍປົບຝົນເນາະ ພີ່ນ້ອງເນາະ. ອັນນີ້ຝົນບໍ່ໄດ້ຕົກ. ເອົາຕົວນ້ອຍນີ້ກ່ອນ. ຂຸດເອົາພີ່ນ້ອງ ມາສັບໜໍ່ໄມ້ນຳກັນເດີ ຫາຢູ່ຫາກິນຕາມພາສາບ້ານເຮົາພີ່ນ້ອງ. ທຳມະຊາດບ້ານນາເຮົາ ສັບໜໍ່ໄມ້ບົງພີ່ນ້ອງ. ໝົດເດ້ ຕັດເກັບທັງໝົດນີ້ ຫຼາຍແທ້. ມີໜໍ່ນ້ອຍໜໍ່ໃຫຍ່ປົນກັນໄປເດີພີ່ນ້ອງເດີ ໜໍ່ຂຽວ ໜໍ່ຂາວກໍໄດ້ເນາະ. ພໍໄດ້ຕົ້ມ ພໍໄດ້ແກງພີ່ນ້ອງ ພໍໄດ້ກິນ ໄປຫາພໍໄດ້ກິນເດີ. ໄປ ຂຶ້ນ ເອົາ ປິດ. ຄັກຫຼາຍພີ່ນ້ອງນີ້ ຂາວໆ ອວບໆ ນະ ໄປຕົ້ມ ໄປແກງ ໄປຜັດກໍແຊບເນາະ. ນີ້ຂາວໆ ນີ້ຄືຫວານໆ ເດີເນາະ ພີ່ນ້ອງເນາະ ໜໍ່ໄມ້ບົງກະ ເຫັນຢູ່ ເຫັນໜ້ອຍໜຶ່ງ ຫວານ. ຫາຢູ່ຫາກິນເນາະພີ່ນ້ອງເດີ ຫຼືວ່າຫາໄປຂາຍກໍໄດ້ເນາະພີ່ນ້ອງເນາະ ເຮົາໄປຂາຍ ນີ້ບໍ່ໄດ້ຂາຍເນາະ ມີແຕ່ໄປຫາມາກິນ ມາຕົ້ມກິນເດີພີ່ນ້ອງເດີ ມາຕົ້ມກິນ ມາແກງກິນເນາະ. ໜໍ່ໄມ້ ໂອ້ ງາມໆ ເລີຍພີ່ນ້ອງ ນີ້ຫຼາຍງາມນີ້ ສັບເອົາສັ້ນໆ ຕ່ຳໆ ເນາະ. ໂຕເປັນຕາເຂົາກໍບໍ່ເອົາເນາະ ໂຕມັນຕ່ຳເນາະ ຈົ່ງໄວ້ໃຫ້ມັນຍາວເນາະ ເອົາໂຕຕາສູງເອົາ. ພໍດີຕົ້ມເລີຍພີ່ນ້ອງ ພໍດີຕົ້ມແຊບໆ ນະ. ມີໂຕຂາວແດ່ ໂຕຂຽວແດ່ ປົນກັນໄປເດີພີ່ນ້ອງເດີ. ໜໍ່ໃຫຍ່ໆ ພີ່ນ້ອງ. ໜໍ່ໄມ້ບົງບ້ານເຮົານະພີ່ນ້ອງເນາະ ບໍ່ໄດ້ປູກເດີພີ່ນ້ອງເດີ ໜໍ່ໄມ້ບົງນີ້ມັນເກີດຕາມທຳມະຊາດມັນເອງເນາະ ມີແຕ່ວ່າເຮົາຮັກສາໄວ້ເນາະ ຕັດແຕ່ງກິ່ງມັນ ຕັດແຕ່ງກົກມັນໄວ້ ມັນກໍປົງໄວເນາະ. ໜໍ່ຂາວກໍໄດ້ເນາະພີ່ນ້ອງເນາະ ແຕ່ກໍບໍ່ຫຼາຍປານໃດ ຂຽວຢູ່ ແຕ່ວ່າໜໍ່ມັນຕ່ຳເນາະ ມັນຍັງບໍ່ທັນໄດ້ສູງພີ່ນ້ອງ ມັນກໍກິນຫວານຢູ່ເນາະ ຫວານຢູ່ ມັນກໍບໍ່ໄດ້ຂົມພິລຶກເນາະ. ນີ້ຜົນງານມື້ນີ້ເດີພີ່ນ້ອງເດີ ໄດ້ບັກຫຼາຍໆ ທັງໜໍ່ໄລ່ ແລ້ວກໍໜໍ່ບົງເນາະພີ່ນ້ອງເນາະ. ຜົນງານມື້ນີ້ເດີນີ້ເນາະ ສຸດຍອດຫຼາຍ. ມາຮອດນີ້ຄລິບກໍໄດ້ຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄລິບ ເພື່ອເຮັດຄລິບຕໍ່ໄປເດີພີ່ນ້ອງເດີເນາະ. ຂອບໃຈຫຼາຍໆ ບາຍບາຍ.